ຊ່ວງນີ້ມັນໃຜຊິຂ້າມໄປຝັ່ງໄທຫັ້ນນະ ໃຫ້ເຜື່ອເວລາຢູ່ດ່ານແດ່ເດີ ເພາະວ່າຄົນຫຼາຍແຮງເນາະ ແລະຍັງບໍ່ພໍ ຍັງໄດ້ຂຽນໃບອັນນີ້ອີກ. ຢ່າລືມກຽມເງິນສົດ 5000 ກີບ ແລ້ວກະບິກໄປພ້ອມເດີ. ອັນນີ້ສະເພາະຝັ່ງລາວບ້ານເຮົາເນາະ ສ່ວນຝັ່ງໄທແມ່ນບໍ່ມີຫຍັງຄືເກົ່າເລີຍ. ນີ້ກະພາກັນຂ້າມມາໜອງຄາຍຊື່ໆເນາະທຸກຄົນ ມາຊອກຊື້ແນວຢູ່ແນວກິນນີ້ແຫຼະ. ເຫັນແຕ່ເອື້ອຍຫົງນ້ອຍມານຳແມ່ນບໍ່ ສ່ວນເຈນນິເຟີກັບເອນໂນລາຫັ້ນນະ ພວກເຮົາຝາກໄວ້ນຳແມ່ເຖົ້າ. ໃດໆກະຄືເອື້ອຍຫົງນ້ອຍໃຫຍ່ແລ້ວເນາະ ກະຈະບໍ່ຄ່ອຍໃຫ້ອຸ້ມ ບໍ່ຄ່ອຍເມື່ອຍອີ່ຫຍັງ ຄືຖ້າແມ່ນເຈນນິເຟີ ເອນໂນລາລະແມ່ນ ໂອ້ຍ ທຸກຄົນ ຄັນເດັກໆສອງຄົນນັ້ນມານຳແລ້ວ ພວກເຮົາກະບໍ່ໄດ້ເລາະອີ່ຫຍັງເລີຍແຫຼະ ກິນເຂົ້າກະຄືຊິກິນຍາກ. ມື້ນີ້ມີສະມາຊິກເພີ່ມມາອີກຄົນໜຶ່ງເນາະ ຫຼາຍໆຄົນອາດຈະບໍ່ໄດ້ເຫັນໃນຄລິບວິດີໂອຕອກເລີຍ ແຕ່ວ່າມີເພິ່ນມາລະແມ່ນຄົບຈົບຢູ່ນີ້ເລີຍເນາະທຸກຄົນ ແທບຈະບໍ່ໄດ້ເຮັດຫຍັງເລີຍ. ຂ້າມມາຮອດເນາະ ກະບໍ່ໄດ້ພາກັນໄປເລາະເທື່ອໃດທຸກຄົນ ມາກິນເຂົ້າຮອງທ້ອງໄວ້ກ່ອນ. ມື້ນີ້ພວກເຮົາຂ້າມມາກະບໍ່ໄດ້ເຊົ້າຫຼາຍເນາະ ອອກຈາກບ້ານປະມານ 10 ໂມງຫຍັງນີ້ແຫຼະ ເພື່ອຂ້າມດ່ານອີ່ຫຍັງແລ້ວກະ 11 12 ໂມງ ກະເລີຍວ່າກິນເຂົ້າກ່ອນໄປເລາະ. ແລ້ວກະບໍ່ຮູ້ວ່າເອື້ອຍຫົງນ້ອຍຊິຖ້າອ້ອນອີ່ຫຍັງເນາະທຸກຄົນ ແບບໂຕຕິດຕອກຂະໜາດເລີຍ. ຂະໜາດວ່າແມ່ເພິ່ນບອກໃຫ້ນັ່ງນຳນະ ຍັງບໍ່ຍອມນັ່ງເນາະ ເຮັດຈັ່ງໃດກະຊິມານັ່ງກັບຕອກ. ມື້ນີ້ພວກເຮົາມາກິນແມ່ນສຸກີ້ຕີນ້ອຍເນາະທຸກຄົນ ໝົດຢູ່ທີ່ 965 ບາດ ແລ້ວກະມາຕໍ່ແມັກໂຄກັນເລີຍ. ທີ່ຈິງປົກກະຕິຂະເຈົ້າຂ້າມມາເກືອບທຸກອາທິດເລີຍເນາະ ມີແຕ່ອາທິດກ່ອນນີ້ແຫຼະບໍ່ໄດ້ມາ. ສອງອ້າຍນ້ອງພວກເຮົາລົມກັນຍາມໃດກະວ່າຊິລົດຫຸ່ນເນາະ ແຕ່ວ່າຈັບແນວກິນຫັ້ນນະ ມີແຕ່ແນວຕຸ້ຍໆ. ໂຊນທີ່ວ່າຢູ່ດົນທີ່ສຸດໜ້າຈະແມ່ນໂຊນພວກໝາກໄມ້ນີ້ແຫຼະ ເລືອກໝາກໄມ້ຢູ່ຫັ້ນເນາະ. ຕອກກະເລືອກໝາກສະຕໍເບີຣີໄປປະມານສາມກ່ອງເນາະ ເພາະວ່າເຈນນິເຟີມັກກິນແຮງ. ກ່ອງໜຶ່ງລາຄາປະມານ 199 ບາດນີ້ແຫຼະ. ລົດຊາດຈະອອກແບບຫວານໆ ສົ້ມໆ ໜ້ອຍໜຶ່ງຫັ້ນນະ ເຈນນິເຟີຈະມັກຫຼາຍເນາະ. ໝາກແອັບເປິ້ນນີ້ກະຊື້ໄປສອງຖົງ ແອັບເປິ້ນຂຽວພ້ອມຖົງໜຶ່ງ ແລະກະຕາມດ້ວຍໝາກອະງຸ່ນເນາະ ມີທັງອະງຸ່ນດຳ ແລະ ອະງຸ່ນຂຽວ ເຈນນິເຟີກະມັກຫຼາຍ. ສ່ວນຜູ້ນີ້ແມ່ນຊື່ນ້ອຍເດີທຸກຄົນ ນ້ອຍແມ່ນຈະແມ່ນພີ່ນ້ອງຂອງນ້ອງເຂີຍຕອກເອງເນາະ. ຖ້າວ່າໄອ້ຕອນນີ້ຢູ່ລາວຫັ້ນນະ ຈະມັກສຸດລະແມ່ນນ້ອຍນີ້ແຫຼະທຸກຄົນ ເອີ້ນມາແຕ່ງກິນໃຫ້ເພິ່ນກິນ ແບບເຮັດເມນູໃດມາໃຫ້ໄອ້ຕອນນີ້ກິນ ໄອ້ຕອນນີ້ກະຄືແຊບໝົດຫັ້ນນະ. ຄືຕອກມາຊື້ເຄື່ອງມື້ນີ້ກະຄືກັນເນາະ ເພິ່ນຫັ້ນເປັນຜູ້ເລືອກໃຫ້ເດ້ ໝາກໄມ້ໂຕໃດມັນສົດ ໂຕໃດມັນຍັງແບບວ່າໃໝ່ຢູ່ ເພິ່ນກະຈະເປັນຜູ້ເລືອກເບິ່ງໃຫ້ອີກ. ແລະທຸກຄົນເຫັນບໍ່ ເອື້ອຍຫົງນ້ອຍນະ ບໍ່ໄດ້ໄປນຳແມ່ເພິ່ນເດີທຸກຄົນ ນຳຕອກຢູ່ນີ້ແຫຼະ. ແລ້ວກະມີການເຕັ້ນໂຊໄປອີກ. ຕອກເອງກະສົນໃຈແຕ່ແນວກິນເນາະ ກະບໍ່ໄດ້ເບິ່ງຫົງນ້ອຍວ່າເຮັດອີ່ຫຍັງແດ່ ມາເບິ່ງຄລິບວິດີໂອຄືນຈັ່ງເຫັນວ່າເພິ່ນເຕັ້ນຢູ່. ເອື້ອຍຫົງນ້ອຍຄົນເກັ່ງປະຈຳບ້ານເນາະ ມັກເຕັ້ນສຸດໆເລີຍ ແຕ່ເສຍດາຍເພິ່ນຍັງຂີ້ອາຍຢູ່ເນາະທຸກຄົນ. ແລະມື້ນີ້ຫັ້ນນະ ກະພາກັນເລາະຊື້ເຄື່ອງເນາະ ເລາະໄປເລາະມາ ເລາະທີໜຶ່ງ ເລາະທີສອງ ລະມາຕໍ່ເລາະທີສາມ. ແລ້ວໃດໆກະຄືຍັງມີ FC ຫຼາຍໆຄົນເປັນຫ່ວງເນາະ ຖາມຕອກມາຕະຫຼອດເລີຍວ່າຕອກເປັນພູມແພ້ອີ່ຫຍັງຫັ້ນນະ ດີແລ້ວບໍ່? ແບບວ່າມື້ເປັນມື້ດີຫັ້ນນະທຸກຄົນ ເກົາບ່ອນໃດກະລາມໄປບ່ອນນັ້ນ. ແລ້ວຕອກເອງກະຈະຮູ້ສຶກວ່າມັນຄັນໆ ແມ່ນຊ່ວງແລງໄປເນາະ ອາກາດເຢັນຂຶ້ນແລ້ວຈະຮູ້ສຶກວ່າຄັນ ຈາກທີ່ວ່າຕຸ່ມມັນນ້ອຍໆ ມັນກະຈະກາຍເປັນຕຸ່ມໃຫຍ່ແບບນີ້ເນາະ ຄືຍຸງກັດ ແຕ່ວ່າບໍ່ແມ່ນຍຸງກັດເດ້ທຸກຄົນ ມັນແບບເກົາແລ້ວມັນຂຶ້ນຈັ່ງຊີ້ນະ. FC ຫຼາຍໆຄົນກະແນະນຳໃຫ້ຕອກກິນນ້ຳແຮ່ເນາະ ແຕ່ທີ່ຈິງຫັ້ນນະ ຍັງບໍ່ທັນເປັນພູມແພ້ແບບນີ້ນະ ຕອກກະກິນນ້ຳແຮ່ມາຕະຫຼອດເນາະ ຢູ່ບ້ານກະຈະຊື້ນ້ຳແຮ່ມາໄວ້ກິນເລີຍ. ສ່ວນວ່າເຄື່ອງດິບຂອງດອງອີ່ຫຍັງ ຕອກກະຈະບໍ່ຄ່ອຍກິນເນາະ ເປັນພວກແບບວ່າປາແຊລມອນສົດອີ່ຫຍັງຈັ່ງຊີ້ນະ ຕອກບໍ່ກິນຢູ່ແລ້ວເນາະ. ໃຜທີ່ຕິດຕາມຕອກກະຈະຮູ້ດີເນາະວ່າຕອກຫັ້ນບໍ່ມັກກິນ. ແຕ່ທຸກມື້ນີ້ຕອກກະບໍ່ຮູ້ຄືກັນວ່າສາເຫດມາຈາກອີ່ຫຍັງເນາະ. ຕອນນັ້ນໄປຫາໝໍ ໝໍບອກວ່າໜ້າຈະແມ່ນແບບວ່າແພ້ແມງໄມ້ອີ່ຫຍັງສັກຢ່າງເນາະ ແຕ່ວ່າຮອດທຸກມື້ນີ້ຕອກວ່າໜ້າຈະບໍ່ແມ່ນແລ້ວແຫຼະ ເພາະວ່າຕອນນັ້ນຫັ້ນມັນເປັນຕຸ່ມນ້ອຍກວ່ານີ້ເນາະ ແຕ່ວ່າດຽວນີ້ຫັ້ນມັນຕຸ່ມໃຫຍ່ຂຶ້ນ ແຕ່ວ່າມັນກະບໍ່ໄດ້ເປັນທຸກມື້ຫັ້ນນະ ມື້ດີມື້ບໍ່ ແຕ່ໄວ້ແບບມື້ໃດວ່າງໆ ໄດ້ເຂົ້າໄປອຸດອນກ່ອນເນາະ ຈັ່ງຊິໄປກວດເລືອດກວດຫຍັງເພີ່ມ. ນີ້ກະໝົດໄປປະມານ 5000 ກວ່າບາດ ເກືອບ 6000 ເນາະ. ອັນນີ້ຄືສະເພາະລໍ້ຂອງຕອກຄົນດຽວເດີ ຍັງບໍ່ລວມຂອງນ້ອງສາວ. ລວມທັງໝົດນີ້ກະໜ້າຈະໝົດປະມານ 10000 ກວ່າບາດ. ຖ້າຖາມວ່າຄຸ້ມບໍ່ໃນການຊື້ເຄື່ອງຫຼາຍຂະໜາດນີ້ ຖືວ່າຄຸ້ມຫຼາຍເດ້ທຸກຄົນ. ຖ້າໄປຊື້ຢູ່ບ້ານເຮົາກະໜ້າຈະບໍ່ໄດ້ຂະໜາດນີ້. ລະເບິ່ງນີ້ນະ ເຕັມລົດກະບະໜຶ່ງ ທີ່ມັນຫຼາຍໆ ບໍ່ແມ່ນຫຍັງເນາະ ຫຼາຍຍ້ອນນ້ຳຫັ້ນແຫຼະ. ລະສ່ວນຖົງສີດຳໆ ອັນນີ້ນະ ບໍ່ແມ່ນຫຍັງໃດ ເປັນເຄື່ອງຂະໜາດນ້ອຍແບບເບົາໆ ມາຍິກມາຍ່ອຍເນາະ ຫໍ່ໃສ່ຖົງແບບນີ້ໄວ້ ເພາະວ່າຢ້ານມັນປິວ. ວ່າຢູ່ນອກເຕັມແລ້ວເນາະ ຢູ່ບ່ອນຕອກນັ່ງກະຍັງມີຢູ່ນີ້ອີກທຸກຄົນ. ໃຊ້ເວລາຊື້ເຄື່ອງຢູ່ນີ້ປະມານ 2 ຊົ່ວໂມງພຸ້ນແຫຼະທຸກຄົນ. ຫຼັງຈາກນັ້ນກະຄິດວ່າຈະກັບເນາະ ແຕ່ກະບໍ່ໄດ້ກັບ ແວະໂລຕັສໜ້ອຍໜຶ່ງ ແລ້ວກະມາຕໍ່ທີ່ເຊເວັ່ນ. ເຊເວັ່ນນີ້ພາດບໍ່ໄດ້ເລີຍ ມາຍາມໃດຕ້ອງໄດ້ແວະຊື້ແນວກິນກັບໄປ. ຖາມວ່າຢູ່ລາວກະມີບໍ່? ມີຄືກັນເນາະທຸກຄົນ ແຕ່ກະຊື້ຢູ່ນີ້ໄປຄືເກົ່າ ເພາະວ່າເຊເວັ່ນຢູ່ລາວກະບໍ່ໄດ້ຫຼາຍເນາະ ຂ້ອນຂ້າງໄກຈາກບ້ານຕອກຢູ່. ແລ້ວພວກເຮົາກະບໍ່ໄດ້ພາກັນກັບຄ່ຳເນາະ ເລາະຊື້ເຄື່ອງອີ່ຫຍັງແລ້ວກະພາກັນກັບເລີຍ ເພາະວ່າຈະໄປເຮັດກິນຢູ່ບ້ານອີກ. ຮອດຝັ່ງລາວລະເຫັນຂະເຈົ້າຂາຍໝາກໂມຕາມທາງຫຼາຍໆ ກະເລີຍແວະຊື້ອີກ ຊື້ແລ້ວຊື້ອີກ ຊື້ຈົນໝົດເລີຍເນາະທຸກຄົນ. ເງິນນີ້ກະໄດ້ ບໍ່ໄດ້ຍາກໃດ ມີນ້ອຍມານຳ ລະແມ່ນຜູ້ເລືອກໝາກໄມ້ ຜູ້ເລືອກອາຫານການກິນຕ່າງໆ ລະແມ່ນຜູ້ນີ້ແຫຼະ. ແລ້ວນ້ອງ ສາວຕອກກໍມາສົ່ງຕອກຢູ່ບ້ານພໍ່ເຖົ້າແມ່ເຖົ້າເນາະ ເພາະວ່າຕອກຫັ້ນເອົາລົດຈອດໄວ້ນີ້. ເຈນນິເຟີເຫັນຕອກກໍດີໃຈແທ້ວ່າຢາກແລ່ນມາຫາເນາະ ແມ່ເຖົ້າຈົນໄດ້ຈັບແຂນໄວ້. ມື້ນີ້ບໍ່ໄດ້ຄອບເຈນນິເຟີວ່າໄປໄທເດ້ທຸກຄົນ ຄອບແຕ່ວ່າໄປວຽດ. ຫຼັງຈາກນັ້ນເດັກໆແຕ່ລະຄົນກໍພາກັນຂຶ້ນລົດເນາະ ບໍ່ຍອມລົງລົດເລີຍ. ອັນນີ້ກໍມາບ້ານນ້ອງສາວກັນຕໍ່ເລີຍເນາະ ເລີ່ມເຮັດອາຫານ. ນ້ອງສາວຕອກນີ້ມັກສຸດໆ ແລ້ວແມ່ນກຸ້ງດອງ ແຊລມອນດອງນີ້ພາດບໍ່ໄດ້. ເມນູອັນນີ້ແມ່ນຂົ້ວກຸ້ງ ອາຫານທະເລອີ່ຫຍັງຕ່າງໆເນາະ ພໍ່ຄົວເຮົາກໍຜູ້ນີ້ແຫຼະທຸກຄົນ. ມື້ນີ້ຕອກລະບໍ່ໄດ້ເຮັດອີ່ຫຍັງເລີຍ ມີໜ້າທີ່ຖ່າຍຄລິບວິດີໂອຢ່າງດຽວ. ຂົ້ວອາຫານທະເລນີ້ບໍ່ໄດ້ໃສ່ໝາກເຜັດເດີ ເພາະວ່າຢ້ານເດັກໆກິນນຳບໍ່ໄດ້. ຄືທີ່ຕອກບອກແຫຼະເນາະ ເຈນນິເຟີນະມັກກິນກຸ້ງສຸດໆເລີຍ ໂດຍສະເພາະແມ່ນກຸ້ງທອດ ກຸ້ງລວກເນາະ. ໂອ້ຍ ແກະໃຫ້ກິນນີ້ແມ່ນກິນບໍ່ຢຸດບໍ່ເຊົາ. ແລະກະໂຊກດີທີ່ວ່າເຈນນິເຟີບໍ່ແພ້ອາຫານທະເລເນາະ ກິນໄດ້ສະບາຍ. ຊ່ວງນີ້ເພິ່ນກໍຈະກິນເກັ່ງເປັນພິເສດແດ່ ເຈນນິເຟີນ້ອຍຫັ້ນ ເພາະວ່າພໍ່ເພິ່ນນັ້ນຝາກວິຕາມິນແບບກິນເຂົ້າແຊບມານະ ຈັດວິຕາມິນໂຕນັ້ນລະແມ່ນ ໂອ້ຍ ກິນບໍ່ຢຸດບໍ່ຢັ້ງ. ເມນູອັນນີ້ເອີ້ນຊື່ວ່າອີ່ຫຍັງທຸກຄົນ ບໍ່ຮູ້ຄືກັນ ແຕ່ວ່າໜ້າແຊບບໍ່ນີ້. ສ່ວນຕອກກໍຈະກິນເມນູນີ້ແຫຼະເນາະ ສ່ວນເມນູແບບວ່າແຊລມອນຫັ້ນນະ ກິນນຳຂະເຈົ້າບໍ່ໄດ້. ນ້ອງຕອກລະແມ່ນ ໂອ້ຍ ພວກຂອງດອງແບບແຊລມອນດອງ ກຸ້ງດອງນີ້ເລີຟເວີເລີຍ. ສ່ວນນ້ອຍກໍຄືກັນເນາະ ມີແຊລມອນຢູ່ໃສ ມີນ້ອຍຢູ່ຫັ້ນໂລດ. ແລະແຈ່ວຊີຟູດທີ່ນ້ອຍເຮັດນະ ບອກເລີຍເດັດສຸດໆ. ແລ້ວການຊອຍປາແຊລມອນເພິ່ນຫັ້ນນະ ເປີດຮ້ານໄດ້ເລີຍເດ້ນີ້. ເຈນນິເຟີນ້ອຍກໍມາບ້ານນ້ອງສາວຕອກນີ້ ກໍມາຍາມໃດກໍມາຮຽນຖີບລະຖີບເນາະ. ລ່າສຸດກໍຖີບເປັນແລ້ວ ຊິບໍ່ໄດ້ຊື້ໃຫ້ອີກວະນີ້. ແຕ່ກໍບໍ່ຊື້ດອກທຸກຄົນ ຖ້າຢາກຂີ່ແລ້ວກໍມາຢືມເອື້ອຍຫົງນ້ອຍຂີ່ກໍໄດ້. ສ່ວນຫຼາຍເຄື່ອງຄອບຄົວພວກເຮົາກໍຈະແຊກັນໃຊ້ເນາະ ແຊກັນນຸ່ງແຫຼະເດັກໆ. ທີ່ຈິງມື້ນີ້ຕອກບໍ່ໄດ້ນຸ່ງຊຸດນີ້ໃຫ້ເຈນນິເຟີໃດ໋ ແມ່ເຖົ້າຫັ້ນນະພາເຈນນິເຟີໄປຊື້ເຄື່ອງນຸ່ງອີກແລ້ວ ແລ້ວເຈນນິເຟີກໍມັກໆຊຸດນີ້ນະ. ມາໆ ທຸກຄົນ ມີໃຜຮັບແຊລມອນຈັກຈານບໍ່ເນາະ ສົດໆເລີຍ. ມື້ນີ້ຕອກກໍຫາຊິຮູ້ວ່າສີແຊລມອນສົດໆ ມັນຈະສີຈືດໆປະມານນີ້ເນາະ ຖ້າສີແດງໆເຂັ້ມໆ ແລ້ວຈະບໍ່ແມ່ນແຊລມອນວ່າຊັ້ນ ຫຼືວ່າມັນເອີ້ນຊື່ອີ່ຫຍັງ ທຸກຄົນພໍຈະຮູ້ບໍ່? ເອີ້ນວ່າເທົ້າບໍ່ ອີ່ຫຍັງສັກຢ່າງນີ້ແຫຼະ ຕອກກໍບໍ່ຈື່ດີ. ມາເດີ ມາເດີທຸກຄົນ ມາກິນແຊລມອນ ມາກິນອາຫານທະເລແບບຈັດເຕັມນະພວກເຮົາໃນມື້ນີ້. ແລ້ວແຊລມອນມື້ນີ້ກໍຊື້ມາເປັນໂຕພຸ້ນໄດ໋ຫັ້ນ. ເບິ່ງແຕ່ລະຄົນກິນແຊລມອນລະແມ່ນເປັນຕາແຊບສຸດໆເລີຍເນາະ. ຕອກກໍໄດ້ລອງຊິມແບບແຊລມອນດອງນຳຂະເຈົ້າຢູ່ຕອນໜຶ່ງ ກໍແຊບຢູ່ໄດ໋ລະ ແຕ່ວ່າໃນໃຈກໍຮູ້ສຶກວ່າມັນບໍ່ໄດ້ເນາະ ກໍເລີຍບໍ່ໄດ້ກິນຕໍ່. ໃນຄລິບບໍ່ເຫັນແມ່ເຖົ້າມາກິນນຳພວກເຮົາແມ່ນບໍ່? ທີ່ຈິງແມ່ເຖົ້າມາແວະເອົາແລ້ວເນາະ ເພິ່ນເອົາໄປກິນຢູ່ບ້ານເພິ່ນເອງ. ສຳລັບຄລິບວິດີໂອນີ້ ບາຍບາຍເດີທຸກຄົນ.